ແມ່ນ້ອງລົດຈະນາ ຂໍເຊີນຊວນ FC ທຸກຄົນມາຄ້ຳຄູນຂຶ້ນເຮືອນໃໝ່ ທາງທີມງານ ທາງທີມງານ ບໍ່ແນວທີ່ເພິ່ນເຄີຍມາຊ່ວຍເຫຼືອເຈົ້ານັ້ນ. ໂດຍຜູ້ເຄີຍມາຊ່ວຍເຫຼືອ ເຊີນເດີ ບ່າວແສນ ບ່າວຈິດ ບ່າວຄຳ ບ່າວແອນ ເຊີນມາຮ່ວມງານ ໃນສິ່ງທີ່ມັນຈຳເປັນ ບໍ່ແມ່ນວ່າໃຫ້ໃຊ້ແບບແນວບໍ່ຈຳເປັນກໍໃຊ້. ເງິນນີ້ 2 ລ້ານ ທາງແມ່ເພິ່ນໃຫ້ຂ້ອຍ ເພິ່ນຊື້ເຄື່ອງຊື້ຂອງ ພີ່ນ້ອງເອີຍ ຊື້ເຄື່ອງຊື້ຂອງ ແລ້ວເພິ່ນວ່າໃຫ້ມອບເງິນໃຫ້ເຈົ້າ ໄວ້ໃຊ້ຈ່າຍເວລາຫັ້ນນີ້ ເຈັບເປັນເອັນອຸ່ນນີ້ແຫຼະ ນຳເຮືອນນຳຊານເຈົ້ານີ້ແຫຼະ ຂຶ້ນເຮືອນຂຶ້ນຊານ. ແລ້ວກໍໃນນາມຕາງໜ້າທາງຄອບຄົວຂອງນ້ອງລົດຈະນາ ກໍຂໍຂອບຄຸນພໍ່ກັບແມ່ຫຼາຍໆເດີ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຄືເດີມ ພີ່ນ້ອງ ກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງເອີຍ ຍັງຢູ່ທາງເຮືອນນ້ອງລົດຈະນາ ພີ່ນ້ອງ ຫຼັງຈາກມອບສິ່ງຂອງ ມອບເຂົ້ານ້ຳຈ້ຳປາເນາະ ຫຼາຍຢ່າງຫຼາຍແນວ ພີ່ນ້ອງ ກະກຽມໄວ້ຂຶ້ນເຮືອນໃໝ່ ຊື້ເຂົ້າສານມາກະສາມກະສອບພີ່ນ້ອງ ພ້ອມນ້ຳແດ່ ນ້ຳສົ້ມ ນ້ຳຫວານ ນ້ຳດື່ມ ແລ້ວກະເປັນເຂົ້າຕົ້ມເຂົ້າໜົມເນາະ ເປັນຟອຍ ເປັນຫຼາຍແນວພີ່ນ້ອງ ຊື້ເບິດໄປມື້ນີ້ກະ 3 ລ້ານພີ່ນ້ອງ ຊື້ເບິດໄປມື້ນີ້ ກະເງິນທາງແມ່ລັດຊາເພິ່ນ ເພິ່ນຝາກເງິນມາເນາະ ຊື້ຂອງກະກຽມໄວ້ຂຶ້ນເຮືອນນີ້ແຫຼະພີ່ນ້ອງເອີຍ ຊື້ມາແລ້ວພີ່ນ້ອງເອີຍ. ຄືວ່າມື້ນີ້ເນາະ ທາງສາວບຸນກະ ກ່ອນຊິກັບບ້ານພີ່ນ້ອງ ເຮົາກະຊິໄດ້ເອົາເຄື່ອງເອົາຂອງຂຶ້ນພີ່ນ້ອງ ຍົກເຂົ້າຍົກນ້ຳຂຶ້ນໃຫ້ລາວ ເພາະວ່າລາວຍົກຂຶ້ນບໍ່ໄດ້ດອກເນາະ. ດຽວຊິໃຫ້ທາງລູກຊາຍແດ່ ແລ້ວກະມີທາງຊ່າງລາວຢູ່ຫັ້ນຄົນໜຶ່ງ ຊິຫາລາວຍົກຂຶ້ນໃຫ້ເລີຍພີ່ນ້ອງເອີຍ. ເພາະວ່າມື້ນີ້ເນາະ ທາງແມ່ເພິ່ນກະເລີຍວ່າ ກ່ອນຊິຂຶ້ນບ້ານໃໝ່ເນາະ ເພິ່ນກະເລີຍຢາກໃຫ້ທາງສາວບຸນນີ້ເອົາເງິນມອບໃຫ້ທາງແມ່ນ້ອງລົດຈະນາ ເພື່ອເປັນການໃຊ້ຈ່າຍພີ່ນ້ອງເນາະ ໃຊ້ຈ່າຍການສ່ວນຕົວ ແລະ ໄວ້ໃຊ້ໃນສິ່ງທີ່ຈຳເປັນພີ່ນ້ອງເອີຍ. ເພິ່ນກະຊ່ວຍຫຼາຍແລ້ວເນາະ ຊ່ວຍຫຼາຍ ທາງຄອບຄົວນ້ອງລົດຈະນາ ເຮັດເຮືອນເຮັດຊານກະຫຼາຍສິ່ງຫຼາຍຢ່າງພີ່ນ້ອງ. ຫຼັງຈາກທີ່ເຮັດແລ້ວ ເພິ່ນກະຍັງໃຫ້ຊື້ເຂົ້າສານກະສາມກະສອບ ແລ້ວກະ ໂອ້ຍ ຫຼາຍແນວພີ່ນ້ອງ ພັດລົມແດ່ ຫຼາຍສິ່ງຫຼາຍຢ່າງ. ໄປເບິ່ງນຳກັນຕອນທີ່ວ່າເຮົາຂົນຂຶ້ນນີ້ແຫຼະ ແລ້ວກະຊິມອບເງິນໃຫ້ລາວເລີຍເນາະ. ກ່ອນອື່ນສາວບຸນກໍຕ້ອງຂອບຄຸນໄປທາງແມ່ລັດຊາ ແລ້ວກໍທາງພໍ່ເຮືອນຫຼາຍໆເດີ ທີ່ໄວ້ວາງໃຈສາວບຸນໃຫ້ເປັນສະພານບຸນໃຫ້ເນາະ. ຂອບບຸນຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີ. ຂໍໃຫ້ແມ່ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ໃຫ້ມາສ່ຳໃດກັບຄືນໄປຫາຮ້ອຍເທົ່າພັນເທົ່າ ທານມື້ເຊົ້າໄຫຼເຂົ້າສູ່ຍາມເນາະ. ຂອບບຸນຂອບຄຸນຫຼາຍໆ ທີ່ໄວ້ວາງໃຈລູກໃຫ້ເປັນສະພານບຸນໃຫ້. ໄປ ດຽວຊິເອົາເງິນໄປມອບໃຫ້ລາວ ແລ້ວກໍຊິໄປຂົນເຄື່ອງຂຶ້ນເທິງເຮືອນເລີຍພີ່ນ້ອງເອີຍ. ຂຶ້ນໄປແລ້ວພີ່ນ້ອງເອີຍ ພຸ້ນນະ ຂົນເຄື່ອງທາງລູກຊາຍຂ້ອຍນຳແດ່ພຸ້ນນະ. ເອົາຂົນຂຶ້ນ ໄປ ດຽວຊິຂຶ້ນເທິງເຮືອນກ່ອນພີ່ນ້ອງ ວ່າເອົາຂຶ້ນໃສແດ່. ໂຈມຂຶ້ນ ໂຈມຂຶ້ນ ກະກຽມພີ່ນ້ອງພຸ້ນນະ. ປ້າ ບໍ່ແມ່ນໜ້ອຍ ເອົາເພິ່ນມາພັດລົມກໍໄດ້. ເປີດໜ້າຕ່າງແດ່ ທາງໃດມັນນັ້ນນະແມ່ ນັ້ນເດ້ ໃຫ້ມັນແຈ້ງ. ເປີດຂ້າງທາງພຸ້ນກໍໄດ້. ເປີດ ເປີດເອົາກ່ອນ. ເອົາ ເຮົາຈະໄປຕັນຂ້າງນັ້ນ ຄືເພາະວ່າທາງໃດເຮົາຊິເຮັດເປັນໄກ່ຂັນຊະ ເຮົາກໍຕ້ອງຫ້ອງນັ້ນໄດ໋. ເອົາມາໄວ້ຂ້າງນີ້. ໄວ້ຂ້າງນີ້ກ່ອນ ເປີດເອົາແດ່ ໜ້າຕ່າງມັນມືດ. ຕັ້ງໄວ້ໃຫ້ມັນເປັນລະບຽບຮຽບຮ້ອຍ. ເບິ່ງວ່າເພິ່ນປູ ເພິ່ນກໍຕ້ອງປູຂ້າງນັ້ນແຫຼະພຸ້ນ. ໄປ ລົງຂົນເອົາ. ພຸ້ນນະ ທາງຊ່າງລາວມາ ຂອບໃຈຫຼາຍໆ. ໄວ້ນີ້ບໍ່? ຊ້ອນກັນເລີຍ. ຊ່ຳຊິກິນບາດນີ້ເນາະ. ໄວ້ນີ້ແຫຼະ ໄວ້ຕົງກາງນີ້ແຫຼະ. ໄດ້ຢູ່ດອກ ຫາສໍຂາວມາຂີດ. ຂົນເຄື່ອງຂຶ້ນມາເທິງພີ່ນ້ອງເນາະ. ໄວ້ພີ້ລະ ຂ້າງນີ້ ຂ້າງນີ້. ນີ້ລະ ແມ່ນ. ເອົາຂຶ້ນມາພີ່ນ້ອງເນາະ. ກຽມໄວ້ພີ່ນ້ອງ ຂຶ້ນເຮືອນຂຶ້ນຊານ. ຂຶ້ນມາ. ເອີ ນີ້ລະ ນີ້ລະ ໄວ້ນະ. ເສື້ອຜ້າແພກິດ ຢ່າເອົາຂຶ້ນມາເທິງເຮືອນເດີ. ເອົາແຕ່ແນວໃໝ່ໆຂຶ້ນມາ. ນີ້ຕັ້ງໄວ້ພີ້ ນ້ຳນີ້ຕັ້ງໄວ້ຂ້າງນີ້ແຫຼະ. ເອີ ຕັ້ງໄວ້. ຈັດເຂົ້າໄປໃຫ້ມັນເຂົ້າທີ່ເຂົ້າທາງເບິດລະບໍ່? ເປີດໜຶ່ງໄດ້ລະ ໜ້າຕ່າງຕົວນີ້ກະ ມັນມືດ. ນ້ຳກະໄວ້ຂ້າງນ້ຳ. ເອີ ນັ້ນລະ ໂອເຄ. ນ້ຳພີ່ນ້ອງ ເຂົ້າສານ 550 ກິໂລ. ເອົາມາມ້ຽນຂ້າງນີ້ ເພາະວ່າຄັນເຮົາປູນອນ ເຮົາກະປູຂ້າງນັ້ນເດ້. ບົວນີ້ຫົດຜັກ ບົວນີ້ ຢ່າໄປຕາກແດດເດີ. ເຮົາຢ່າຫົດກະໃຫ້ໄວ້ຮົ່ມ. ຟອຍກະເກາະໄວ້ ມັນມີແນວເກາະຢູ່. ໂຕໃດຊິກວດຢູ່ຕາລ່າງກະກວດອັນເກົ່າ ເອົາໄວ້. ເພິ່ນໃຫ້ຊື້ອັນໜຶ່ງ ແຕ່ວ່າແມ່ບຸນຊື້ມາສອງອັນເລີຍ. ຄັກປານຫຍັງພີ່ນ້ອງ ຂົນຂຶ້ນມາແລ້ວບາດນີ້ພຸ້ນນະ. ເບິ່ງດູຄົບຢູ່ບໍ່? ນີ້ພີ່ນ້ອງ ຜູ້ດີເບິດອັນສາຍພັດລົມ ເອົາມາຕັ້ງໝ່ອງດຽວກັນພີ້. ປາດເທີ ງາມອີ່ຫຼີບາດນີ້ ເຫັນບໍ່? ຮະ ຄັກປານຫຍັງບາດນີ້. ລົດນາເອີຍ ລົດຈະນານ້ອຍ ຂຽດຈະນານ້ອຍ. ພຸ້ນນະພີ່ນ້ອງ ເຮືອນຊານ ສະອາດສະອ້ານແລ້ວບາດນີ້. ເພິ່ນເຊັດແລ້ວມັນກະກ້ຽງ ມື້ນັ້ນມັນຍັງຂີ້ຝຸ່ນຢູ່ເນາະ. ໄປ ລົງໄປຕາລ່າງບາດນີ້. ໂອ້ເທີ ເປີດປະຕູເອົາຂີ້ຝຸ່ນພີ່ນ້ອງ. ຮັບເຂົາ ຢ່າໃຫ້ເດັກນ້ອຍເຂົາທ່ຽວຂຶ້ນທ່ຽວລົງເດີ ຢ້ານຕົກເຮືອນເດີ. ເບິ່ງ ຄັກປານຫຍັງບາດນີ້. ປາດເທີ ພີ່ນ້ອງເອີຍ. ອັນນີ້ພັດຍັງບໍ່ແຫ້ງເນາະ ອັນນີ້ ຍັງບໍ່ແຫ້ງ. ລົດຈະນາ ພີ່ນ້ອງ. ຫຼັງຈາກຂົນເຄື່ອງຂົນຂອງຂຶ້ນເບິດເນາະ ບາດນີ້ຂົນຂຶ້ນເບິດແລ້ວພີ່ນ້ອງເອີຍ. ເລາະເບິ່ງກ່ອນ ເຂົ້ານ້ຳຈ້ຳປາພີ່ນ້ອງ ເອົາຂຶ້ນໄປເທິງເຮືອນເທິງຊານ. ອັນນີ້ກະກະສອບທີ່ລາວອັນ ຮ່າຍແຮ່ຮ່າຍຊາຍໄວ້ພີ່ນ້ອງເອີຍ. ຮ່າຍແຮ່ຮ່າຍຊາຍໄວ້ ແລ້ວກະເຮົາຂົນເຄື່ອງຂຶ້ນເທິງເຮືອນເຕັມເບິດເລີຍເນາະ. ນີ້ແຫຼະ ນີ້ແຫຼະນີ້. ເຮີ້ຍ ເຮັດຫຍັງເຮີ້ຍນະ? ເຮັດຫຍັງນະ? ກິນເຂົ້າ. ເອີ ຄືບໍ່ເອີ້ນແມ່ບຸນແດ່ຊະ? ພາກັນກິນເຂົ້າພຸ້ນນະພີ່ນ້ອງເອີຍເນາະ. ນີ້ນະ ເຮືອນລາວພີ່ນ້ອງ. ໂອ້ຍ ຍັງດີທີ່ຜູ້ໃຫຍ່ໃຈດີເພິ່ນຊ່ວຍມາພີ່ນ້ອງເອີຍ. ຊ່ວຍມາແລ້ວກະມ້າງເຮືອນຫຼັງນີ້ລົງ. ຂົນເຄື່ອງຂຶ້ນໄວ້ແຈນີ້ແຫຼະພີ່ນ້ອງ. ກິນນີ້ນະ ວານນີ້ມອງໆ ອັນນີ້ ລາວເຊັດແລ້ວກະກ້ຽງກວາຍແລ້ວພີ່ນ້ອງເອີຍ. ບາດນີ້ກ້ຽງກວາຍແລ້ວແຫຼະ ເຮົາກະໄດ້. ອັນນີ້ກະເປັນດິນເຕົາລາວ. ໂອ້ ເດືອນ 6 ນີ້ປູກຄັກບັນຍັງເດ້ນີ້ພີ່ນ້ອງເອີຍ. ນີ້ ນີ້ ຄັກເດ້ນີ້ ນີ້ລາວປູກນີ້ເນາະ. ນີ້ ນີ້ເດ້ ລາວເກັບໄມ້ນີ້ແຫຼະ. ຄັນວ່າເພິ່ນມ້າງເຮືອນເກົ່າເຮືອນຫຍັງກະ ໄມ້ເສັ້ນຍາວຍັງເຫຼືອຢູ່ສອງເສັ້ນເນາະ ໄມ້ເສັ້ນຍາວນີ້. ໄມ້ເສັ້ນຍາວຍັງເຫຼືອສອງອັນ. ອັນນີ້ກະພໍດີແລ້ວນີ້ ໄດ້ເປັນດັງຟືນດັງໄຟພີ່ນ້ອງ. ໂອ້ ໜໍ່ໄມ້ໜໍ່ບັກໃຫຍ່ພຸ້ນ ພໍແກງແລ້ວບາດນີ້. ໄດ້ເຮັດຟືນດັງ ລາວໃຫ້ລາວເກັບມາໄວ້ເປັນລະບຽບຮຽບຮ້ອຍພີ່ນ້ອງເອີຍ. ຈັ່ງໃດກະມື້ນີ້ພີ່ນ້ອງ ກ່ອນຊິກັບບ້ານ ຊິມອບເງິນໃຫ້ທາງອັນແມ່ນ້ອງລົດຈະນາ ພີ່ນ້ອງເອີຍ. ວ່າຈັ່ງໃດກະໃກ້ມື້ມັນເຂົ້າມາແລ້ວພີ່ນ້ອງ ທາງສາວບຸນກະຢາກໄປທາງອັນບ້ານນ້ອງເຕັ້ນແດ່ເນາະ ກະໃກ້ແລ້ວແຫຼະ. ອັນນີ້ແຫຼະເພິ່ນວ່າ ພີ່ນ້ອງເອີຍ ບຸນວາສະໜາຄົນເຮົາ ບຸນວາສະໜາຄົນເຮົາມັນກະແນວນີ້ແຫຼະເນາະ. ເຮົາກະຄືເພິ່ນວ່າແຂ່ງເຮືອແຂ່ງພາຍແຂ່ງໄດ້ ແຂ່ງບຸນວາສະໜາແຂ່ງບໍ່ໄດ້. ກິນອີ່ມແລ້ວ ຍ່າງມາພີ້ຄັນອີ່ມ. ລົມແຮງພີ່ນ້ອງເອີຍ ລົມແຮງກະເລີຍອັນຖືກຸບ ຄັນບໍ່ຖືກຸບກະເບິ່ງ ຊິຍ່າງມາເບິ່ງອັນໜໍ່ໄມ້ພີ່ນ້ອງເອີຍ. ເພິ່ນຫົດນ້ຳຕິນີ້. ນີ້ເນາະ ຍໍນັ້ນຂຶ້ນບັກຍາວ. ໂອ້ ໜໍ່ໄມ້ບົງພີ່ນ້ອງ ຄັນຫົດນີ້ມັນກະຊິອອກເລື້ອຍໆເດ້ເນາະ. ຄັກແລ້ວ ຄັກແລ້ວ. ຫົດໜໍ່ໄມ້ເລື້ອຍໆ. ເຫັນວ່າໜໍ່ໄມ້ນີ້ພໍແກງໄດ້ເດ້ນີ້ລົດ. ພີ່ນ້ອງ ໄປກິນເຂົ້າແລ້ວ ແລ້ວກິນກັບຫຍັງ? ກັບມັນຕົວຈະໃຫ້ ຜູ້ ສະບາຍດີ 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 ສະບາຍດີແນ່ນົນເອີຍ. ສະບາຍດີ. ໂອ້ຍ ຄືບໍ່ກິນອີ່ມກ່ອນຈັ່ງລົງມາ ໝາຕາມຫຼັງແຊວໆຢູ່. ໄປ ກິນອີ່ມກ່ອນລູກຈັ່ງມາ. ຕອນເອີ້ນກິນບໍ່ກິນ ພີ່ນ້ອງເອີຍ ຊື້ປີ້ງມາແຕ່ຜູ້ເລີຍໃຫ້ເພິ່ນແດ່ ກິນນຳກັນ. ຕື່ນເຊົ້າມາເຮັດຫຍັງ? ເອົາ ກ່ອນໝູ່ ແມ່ບຸນຊິຖາມ ເຈົ້າເຮັດຫຍັງ? ຕື່ນມາ ຫຶ? ມື້ເຊົ້ານີ້ຕື່ນມານີ້ ເຮັດອັນນີ້ພ້ອມກັນກັບແມ່. ເຮັດອັນນີ້ພ້ອມກັບແມ່. ໂດຍ. ຕື່ນເຊົ້າມາແລ້ວປັດ ຂຶ້ນປັດເທິງແລ້ວມາປັດທາງລຸ່ມ. ໂດຍ. ທຳຄວາມສະອາດເອົາເດີ ວັນນີ້ເຮັດໃຫ້ແລ້ວ ຜູ້ໃຫຍ່ໃຈດີເຮັດໃຫ້ແລ້ວເດີ. ແນວໃດມັນຊິກ້ຽງຊິກວາຍເຮືອນຊານເຮົານະ ເຮັດເອົາບັດນີ້. ຈັກໜ້ອຍກໍໄດ້ຂຶ້ນນອນເຮືອນໃໝ່ດອກ ມື້ວັນສຸກນີ້. ແຕ່ຄິດຮອດເຮືອນໂຕນັ້ນເດ້ ເລີຍຢາກລົງນອນຢູ່ພຸ້ນເດ້ ວ່າແລ້ວບາດນີ້. ຢາກລົງນອນແລ້ວບາດນີ້ເນາະ ເຮືອນນັ້ນໂຕໃໝ່. ໄດ້ນອນເຮືອນໃໝ່ກະກະວ່າໄດ້ນອນໂຕໃໝ່ແລ້ວກະມ້າງບາດນີ້ ມ້າງໂຕເກົ່າອອກບາດນີ້. ຂຶ້ນນອນເຮືອນໃໝ່ແຫຼະ. ຄືຖືກກິ່ນມັນແຂງເນາະ. ໄປ ດຽວຊິຂຶ້ນທາງເທິງພີ່ນ້ອງ. ດຽວຊິຂຶ້ນທາງເທິງເຮືອນກ່ອນ. ໄປພີ່ນ້ອງ. ໂອ້ ເບິ່ງ ຫາກະດາດຊາຍດີໆນີ້ ມາຫາອອກ ພີ່ນ້ອງເອີຍ. ມາຫາອອກ ຫາກະດາດຊາຍ. ມີຮູເຫຼັກຕະປູພີ່ນ້ອງ ມັນເປັນໄມ້ເກົ່າບໍ່ ຫຼືວ່າຈັ່ງໃດ? ນີ້ແມ່ລົດອັນນັ້ນເດ້ ມີກະດາດຊາຍ ກະດາດຊາຍມາຫານີ້ ສຽນໄດ້ນີ້. ຄື ໄປ ຂຶ້ນມາແລ້ວ. ຂຶ້ນມາເຮືອນຊານລ້ານແປດພີ່ນ້ອງ. ປະມື້ນີ້ກ່ອນ ກຸບຖືບໍ່ຖືບໍ່ໄດ້ພີ່ນ້ອງເອີຍ. ລືມເດີ ລົງຫົດຜັກເດີ. ນີ້ເດ້ ໂອ້ ເບິ່ງປັດເບິ່ງດູ. ຄ່ອຍ ພຸ້ນນະ ໂອ້ ຄັກແທ້ອັນນີ້ຄື. ຕື່ນນອນມາກໍປັດ ໂອ້ ກ້ຽງກວ່າຮອດເຮືອນແມ່ບຸນອີກ. ເຮືອນແມ່ບຸນເອີຍ ເຮືອນບໍ່ໄດ້ງາມສ່ຳນີ້ໄດ໋. ເຮືອນເຈົ້າແຫຼະງາມ. ປັດ ເຮືອນເຈົ້າງາມກວ່າເຮືອນແມ່ບຸນອີກເດີ ຊິບອກໃຫ້. ເອົາມາປັດນີ້ແມ່ ພອຍນະ ປັດນຳກັນແຫຼະ. ເຮືອນແມ່ບຸນບໍ່ໄດ້ງາມຊີ້ເດ້ ເຮືອນແມ່ບຸນຂີ້ຮ້າຍຄືຫຍັງນີ້. ນີ້ປັດອອກຂີ້ຝຸ່ນຂີ້ດິນນີ້ເນາະ. ກະກຽມພີ່ນ້ອງ ເຂົ້າສານກະ ອັນ ເຂົ້າມາໃນນີ້ແມ ໂຕເກົ່ານະ ບາດເຮົາຂຶ້ນເຮືອນຂຶ້ນຫຍັງແລ້ວ ຈັ່ງຫາເຂົ້າຫາມລົງມາ. ໂດຍ ສະບາຍດີ ຫາລົງມາເປັນຜ້າຫົ່ມໂຕໃດໃໝ່ກະ ແລ້ວເຮົາຈັ່ງຂົນລົງມາ. ເຂົາຈະໄປໂຮມໄວ້ບ່ອນດຽວໄດ໋. ກະສອບເຂົ້າເຮົາໄວ້ເຈລະສອບລະສອບ. ກະໄວ້ບ່ອນໃດກະຝົນຊິບໍ່ພະ. ແລ້ວກະເອົາອັນນັ້ນມາຂີດໂຊເດ້ ຊອກນະ ເຮົາຂີດບໍ່ໃຫ້ມົດບໍ່ໃຫ້ແມງຂຶ້ນ. ກິນແຕ່ນີ້ໄປຫາພຸ້ນແຫຼະ ເດືອນ 12 ເດືອນຫຍັງນີ້ ສີ່ ສາມ ສີ່ ຫ້າ ຫົກ ປະມານຮອດຢູ່ດອກ ເດືອນ 9 ເດືອນ 10. ຄັນວ່າໄລ່ສອບລະເດືອນກໍ 6 ເດືອນ. ບໍ່ຍາກເດ້ພີ່ ພັດລົມພັດແລ້ງກໍໄດ້. ແມ່ນບໍ່ລະ? ພີ່ນ້ອງນັ່ງລົມກັນຢູ່ເທິງບາດນີ້ ຫຼັງຈາກເອົາເຄື່ອງເອົາຂອງຂຶ້ນມາເບິດແລ້ວ ກະສອບເຂົ້າສານພີ່ນ້ອງ. ອັນນີ້ກໍເອົາມາບໍ່ແມ່ນໃຫ້ໄວ້ເທິງອັນນັ້ນເດີ ຫົດນ້ຳແລ້ວກໍໃຫ້ເອົາໄວ້ຈົກດີເດີ. ບໍ່ແມ່ນຊິປະກະດຶງກະດ່າງໄດ້ ຊື້ແພງຈະໄດ້ 100 ບາດພຸ້ນເດ້ນີ້. ຫົດຜັກບໍ່ແມ່ນຊິຫົດໄດ້ແລ້ວ ຕຸ້ຍ ບໍ່ເອົາ ເຮົາຕ້ອງຮັກສາ ບົວຫົດຜັກ. ໄດ້ບົວຫົດຜັກແລ້ວ ຄົນຄືຊິບໍ່ໄດ້ຫົດດອກບາດນີ້ເນາະ ລົດ ລົດແຮ່ງຄ້ານຢູ່ນັ້ນແຫຼະ. ອ້າວ ພີ່ນ້ອງເອີຍ ຜູ້ຫຼາຍແນວທີ່ຊື້ມາໃຫ້ເພິ່ນມື້ນີ້ຫັ້ນ ກໍຄືວ່າມື້ນີ້ເນາະ ກະກຽມຊິຂຶ້ນເຮືອນ ພີ່ນ້ອງເອີຍ. ຄືວ່າແນວນີ້ເນາະ ມື້ວັນທີ 13 ພີ່ນ້ອງ ວັນທີ 13 ມື້ແຮມ 10 ຄ່ຳ ເດືອນນີ້ແຫຼະ ໃກ້ຊິຮອດແລ້ວແຫຼະ ມື້ອື່ນມື້ຮືນີ້ ມື້ວັນສຸກ. ທາງແມ່ນ້ອງລົດຈະນາກະບໍ່ເຊີນຊວນທາງທີມງານຜູ້ທີ່ເພິ່ນມານັ້ນເຮົາ ໃຫ້ເພິ່ນມາຄ້ຳຄູນນຳງານ ທາງທີມງານ ບໍ່ແນວທີ່ເພິ່ນເຄີຍມາຊ່ວຍເຫຼືອເຈົ້ານັ້ນ. ໂດຍຜູ້ເຄີຍມາຊ່ວຍເຫຼືອ ເຊີນເດີ ບ່າວແສນ ບ່າວຈິດ ບ່າວຄຳ ບ່າວແອນ ເຊີນອັນມາຮ່ວມງານນຳກັນເດີ ມາຂຶ້ນເຮືອນໃໝ່ ມາເປັນອັນ ມາຄ້ຳຄູນນຳ ນຳ. ຂໍຂອບໃຈຫຼາຍໆເດີ. ຜູ້ໃດເຈົ້າຈື່ຊື່ເພິ່ນ ບ່າວລາວບໍ່ ຜູ້ໃດບໍ່ທີ່ເຈົ້າຈື່ຊື່ເພິ່ນແຫຼະ ເຊີນເພິ່ນມາຮ່ວມກັນ. ໂດຍ ບ່າວລາວພ້ອມ. ເຈົ້າຈື່ໃຜແດ່ທີ່ເພິ່ນເຄີຍມາຖ່າຍ? ມີບ່າວແອນ ບ່າວແສນ ບ່າວຄຳ ບ່າວລາວ ແມ່ນໃຜອີກຄົນໜຶ່ງ? ບ່າວຈິດບໍ່? ບ່າວຈິດ ໃນທີມງານເພິ່ນນັ້ນແຫຼະ ທີມງານຂອງຊຸມເພິ່ນຫາ ໂດຍ ເຊີນມາຮ່ວມນຳກັນແດ່ເດີ. ຄັນເພິ່ນບໍ່ຄາວຽກ ເນາະ ຄາວຽກຄາງານ ຄັນຄາວຽກກໍແລ້ວໄປ ຄັນບໍ່ຄາວຽກ ຄາວຽກຄາງານກະມາອັນຄ້ຳຄູນນຳກັນແດ່ເດີ ຊາວທີມງານ FC ທຸກຄົນ ຊ່ວຍເປັນກຳລັງໃຈໃຫ້ແຕ່ຜ່ານມາ ຂໍມົກຂອບໃຈຫຼາຍໆ ສາທຸ. ໂດຍ ທາງ FC ທຸກຄົນເນາະ ທີ່ວ່າເພິ່ນຄອຍໃຫ້ກຳລັງໃຈສະເໝີມາ ພີ່ນ້ອງເອີຍ ແລະ ໃຜແດ່ທີ່ເຮົາຈື່ຊື່ເພິ່ນ ຜູ້ໃດເພິ່ນເຄີຍມາຖ່າຍທຳເຮົາ ມີໃຜແດ່ເນາະ ຖ້າຜູ້ໃດບໍ່ໄດ້ ເທື່ອກໍບໍ່ຈື່ຊື່ເດ້ ພີ່ນ້ອງເອີຍ ໂດຍ ຄືທາງເຮົານີ້ກໍເນາະ ໂດຍ ຄືທາງເຮົານີ້ກໍຈື່ຢູ່ຊື່ຄົນບ້ານຕົວເອງເນາະ ທັງບ່າວແສນ ບ່າວຈິດບໍ່ ແລ້ວກໍບ່າວສາລີບໍ່ ແລ້ວກໍ ໂດຍ ບ່າວຄຳ ຫຼືວ່າໃຜທີ່ເພິ່ນມານຳກັນນັ້ນແຫຼະ ບ່າວລາວກັບສາວໄລເນາະ ກໍເຊີນມາເດີ ຖ້າໄດ້ເບິ່ງຄລິບນີ້ ເບິ່ງຄລິບໃນການ ມາຄ້ຳຄູນນຳກັນ ພີ່ນ້ອງເອີຍ ຂຶ້ນເຮືອນໃໝ່ແມ່ເນາະ ນ້ອງລົດຈະນານີ້ແຫຼະ ມື້ວັນສຸກວັນທີ 13 ພີ່ນ້ອງເອີຍ ແຮມ 10 ຄ່ຳ ມື້ອື່ນມື້ຮືນີ້ ກໍດີໃຈນຳເນາະ ທາງແມ່ລົດຈະນາກໍຢ່າລືມເດີ ຫາເອື້ອຍນ້ອງເວົ້ານີ້ແຫຼະ ໃກ້ທັດຈະນີ້ເວົ້າໂລດມາແລງ ໂດຍ ແລ້ວກໍໄປຫາເບິ່ງອັນຜູ້ທີ່ເພິ່ນມາອັນນັ້ນແຫຼະ ບອກເພິ່ນວ່າເຮົາບໍ່ໄດ້ເຮັດພາຂວັນ ແຕ່ເຮົາແຕ່ງແບບຊິຖາມເພິ່ນ ໂດຍ ໂຕໃດເຮົາບໍ່ຮູ້ແລ້ວເຮົາຖາມ ແລ້ວເພິ່ນເຮັດແນວໃດ ເພາະວ່າເຮົາບໍ່ໄດ້ມີພາຂວັນ ຫຼືວ່າເຈົ້າຢາກເຮັດພາຂວັນບໍ່ ກໍແລ້ວແຕ່ເຈົ້ານີ້ ແຕ່ຂ້ອຍນັ້ນເຮັດນຳບໍ່ເປັນ ຂ້ອຍນະມີແຕ່ເປັນສະພານບຸນໃຫ້ຜູ້ໃຫຍ່ ຖ້າມາຄືມື້ນັ້ນແຫຼະ ເລື່ອງຈັດແຈງທາງນີ້ນະ ແມ່ນຊຸມເຈົ້າເຮັດເອງເບິດ ໂດຍ ເລື່ອງຂອງແບບຊີ້ແມ່ນຂ້ອຍຊື້ມາ ໂດຍ ແບບນີ້ແຫຼະແມ່ນຂ້ອຍຊື້ມາ ແລ້ວມື້ອື່ນນີ້ວັນຫຍັງ ມື້ອື່ນວັນພຸດ ມື້ວັນພະຫັດ ແລ້ວຂ້ອຍຈັ່ງຊິຊື້ອັນເປັນຊີ້ນເປັນຫຍັງມາໄວ້ ເຈົ້າໃສ່ຕູ້ເຢັນໄວ້ເຮັດກິນ ເຮັດກະພໍກຸ້ມພໍກວມນີ້ແລ້ວ. ຄັນວ່າເລື່ອງຈັດແຈງຊິຮັບຊິຫຍັງ ມີຫຍັງມີຫຍັງນະ ແມ່ນຊຸມເຈົ້າເຮັດເອງເບິດ ຫຼືວ່າມີຫຍັງແດ່ ຍອດກ້ວຍຍອດອ້ອຍ ສອຍປີບໍ ເພິ່ນຕົກເພິ່ນແຕ່ງຈັ່ງໃດ ທາງບ້ານຊຸມເຈົ້າວ່າເພິ່ນເຮັດແນວໃດ ໂດຍ ເພິ່ນຫາຫຍັງແດ່ ກ່ອນຊິຂຶ້ນເຮືອນຂຶ້ນຊານ ຖາມເພິ່ນເດີ. ໂດຍ ຄືວ່າມື້ນີ້ຂ້ອຍວ່າ ກ່ອນຊິກັບເນາະ ກໍພໍດີທາງອັນແມ່ລັດສາ ຜູ້ທີ່ເພິ່ນຊື້ເຄື່ອງຊື້ຂອງໃຫ້ນີ້ແຫຼະ ຜູ້ເພິ່ນຊິຊື້ເຄື່ອງຊື້ຂອງໃຫ້ເຮົາ ເພິ່ນກໍເລີຍວ່າໃຫ້ຂ້ອຍນີ້ມອບເງິນໃຫ້ເຈົ້າເນາະ ມອບເງິນໄວ້ໃຊ້ຈ່າຍໃນສິ່ງທີ່ມັນຈຳເປັນ ບໍ່ແມ່ນວ່າໃຫ້ໃຊ້ແບບແນວບໍ່ຈຳເປັນກໍໃຊ້ ເງິນນີ້ 2 ລ້ານ ທາງແມ່ເພິ່ນອັນໃຫ້ຂ້ອຍ ເພິ່ນຊື້ເຄື່ອງຊື້ຂອງ ພີ່ນ້ອງເອີຍ ຊື້ເຄື່ອງຊື້ຂອງ ແລ້ວເພິ່ນວ່າໃຫ້ມອບເງິນໃຫ້ເຈົ້າ ໄວ້ໃຊ້ຈ່າຍເວລາຫັ້ນນີ້ ເຈັບເປັນເອັນອຸ່ນນີ້ແຫຼະ ນຳເຮືອນນຳຊານເຈົ້ານີ້ແຫຼະ ຂຶ້ນເຮືອນຂຶ້ນຊານ ອັນຊື້ໂຕໃດທີ່ວ່າມັນບໍ່ ບໍ່ມີ ຖາມເພິ່ນ ສ່ວນຊີ້ນໝູນະ ຂ້ອຍຊິຊື້ມາ. ໂດຍ. ເອົາ ຮັບເອົາເດີ. ໃຈຫຼາຍເດີ. ທາງແມ່ລັດສາກັບພໍ່ເຮືອງ ຂອບຄຸນເພິ່ນທີ່ເພິ່ນຊ່ວຍເຫຼືອຊຸມເຈົ້າມາຕັ້ງແຕ່ເລີ່ມຕົ້ນຈົນຮອດມື້ສຸດທ້າຍ. ເພິ່ນຊ່ວຍເຮັດເຮືອນແລ້ວຍັງບໍ່ແລ້ວ ຍັງນຳມາຊ່ວຍຊື້ສິ່ງຊື້ຂອງນີ້ແຫຼະ ບຸນຄຸນຜູ້ຫຼັກຜູ້ໃຫຍ່ເພິ່ນ. ຂອບຄຸນເພິ່ນ. ຂອບບຸນຂອບຄຸນ ລູກຂໍຂອບບຸນຂອບຄຸນຫຼາຍໆເດີ ພໍ່ເຮືອງກັບແມ່ລັດສາ ທີ່ອຸປະຖຳນຳຊູລູກຫຼານ ທີ່ຊ່ວຍເຫຼືອຄອບຄົວຂອງລູກ ໃຫ້ເຈົ້າເວົ້າແນວນີ້. ທີ່ຊ່ວຍເຫຼືອຄອບຄົວຂອງລູກ ແຕ່ຫຼັງມາຈົນຮອດປັດຈຸບັນນີ້ ຂໍຂອບບຸນຂອບຄຸນຫຼາຍໆ ພໍ່ເຮືອງກັບແມ່ລັດສາ ກະຂໍໃຫ້ພໍ່ເຮືອງກັບແມ່ລັດສາຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ໃຫ້ອາຍຸໝັ້ນຂວັນຍືນ ສາທຸຫຼາຍໆ. ໂດຍ ເອົາ ລົດຈະນາເອີຍ ຂອບຄຸນພໍ່ແມ່ເພິ່ນລູກ. ລູກຂໍຂອບບຸນຂອບຄຸນເດີ ພໍ່ເຮືອງກັບແມ່ລັດສາ ກະຂໍໃຫ້ພໍ່ກັບແມ່ຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ໂດຍເນາະ ທາງສາວບຸນກໍໃນນາມຕາງໜ້າຜູ້ໃຫຍ່ໃຈດີ ແລ້ວກໍໃນນາມຕາງໜ້າທາງຄອບຄົວຂອງນ້ອງລົດຈະນາ ກໍຂໍຂອບຄຸນພໍ່ກັບແມ່ຫຼາຍໆເດີ ທີ່ໄວ້ເນື້ອເຊື່ອໃຈມາໂດຍຕະຫຼອດ. ຂໍອວຍພອນອວຍໄຊໃຫ້ພໍ່ກັບແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄິດສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກຢ່າງ ເຮັດວຽກງານອັນໃດກໍຂໍໃຫ້ປະສົບຜົນສຳເລັດ ຂໍໃຫ້ພໍ່ກັບແມ່ອາຍຸໝັ້ນຂວັນຍືນເນາະ ສາທຸ ໃຫ້ບຸນຄ້ຳນຳຊູ ຂອບຄຸນຜູ້ໃຫຍ່ໃຈດີທຸກໆທ່ານນຳ ທີ່ວ່າໄວ້ວາງໃຈສາວບຸນໃຫ້ເປັນສະພານບຸນໃຫ້ ຕັ້ງແຕ່ເລີ່ມຕົ້ນຈົນຮອດມື້ສຸດທ້າຍ ກໍຂໍໃຫ້ຜູ້ໃຫຍ່ໃຈດີທຸກທ່ານ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຢ່າເຈັບຢ່າຈົນ ຊ່ວຍມາສ່ຳໃດກັບຄືນໄປຫາຮ້ອຍເທົ່າພັນເທົ່າ ທານມື້ເຊົ້າໃຫ້ໄຫຼເຂົ້າສູ່ຍາມເດີ ໃຫ້ອາຍຸໝັ້ນຂວັນຍືນ ສາທຸ ໃຫ້ບຸນຄ້ຳນຳຊູເນາະ. ດີໃຈນຳທາງອັນຄອບຄົວນ້ອງລົດຈະນາ ທາງສາວບຸນກໍໄດ້ ຖືວ່າຄວາມຝັນເປັນຈິງເນາະ ທີ່ຜູ້ໃຫຍ່ໃຈດີເພິ່ນໄດ້ຍື່ນມືເຂົ້າມາຊ່ອຍ ຕັ້ງແຕ່ມື້ແລກຈົນຮອດມື້ນີ້ພີ່ນ້ອງເນາະ ຕັ້ງແຕ່ມາແລກໆພຸ້ນແຫຼະ ບໍ່ຄິດບໍ່ຝັນດອກ ທາງສາວບຸນກໍໄດ້ວ່າທາງຜູ້ໃຫຍ່ເພິ່ນຊິຊ່ວຍມາປານນີ້ ຕັ້ງແຕ່ເຂົ້າມາ ຕັ້ງແຕ່ບໍ່ທັນມີຫຍັງພີ່ນ້ອງເອີຍ ຜູ້ໃຫຍ່ເພິ່ນຊ່ວຍເຫຼືອມາກໍຕັ້ງແຕ່ວ່າບໍ່ມີຫຍັງເລີຍແຫຼະ ທາງຄອບຄົວນ້ອງລົດຈະນານີ້ ຕອນນີ້ກໍຖືວ່າດີຂຶ້ນຫຼາຍເທົ່າເລີຍພີ່ນ້ອງເອີຍ. ໂດຍ. ເຮືອນຊານກໍມີຢູ່ມີເຊົາ ຊິບໍ່ໄດ້ຫຼົບແດດຫຼົບຝົນບັດນີ້. ໂດຍ. ເພິ່ນເຮັດໃຫ້ແລ້ວກໍໃຫ້ດຸໃຫ້ໝັ່ນ ບໍ່ໃຫ້ຂີ້ຄ້ານ. ໂດຍ. ຄັນຂີ້ຄ້ານນີ້ແຮ່ງທຸກຄືເກົ່າ. ໂດຍ. ຄັນເຮົາບໍ່ເຮັດບໍ່ຫານະ. ແມ່ນ. ຄັນເຮົາຊິມານັ່ງງໍມືງໍຕີນຢູ່ເຮືອນນະບໍ່ໄດ້. ລົດຈະນາກໍແນວໃດຊ່ວຍແມ່ໄດ້ກໍຊ່ວຍເດີ. ໂດຍ. ແນວໃດເຮັດໄດ້ກໍເຮັດ ບໍ່ແມ່ນເຮົາຊິເອົາແຕ່ນ້ອງຢ່າງດຽວ ແນວໃດວຽກໜັກວຽກເບົາຊ່ວຍແມ່ໄດ້ກໍຊ່ວຍ ຈັກໜ່ອຍເຈົ້າຊິບໍ່ເປັນວຽກບໍ່ເປັນງານ ເຈົ້າບໍ່ເຮັດຫຍັງ. ຍາມເຮົາບໍ່ມີເດ້ ເພິ່ນໃຫ້ເຮົາແລ້ວ ເຮົາຊິມານັ່ງ ໂອ້ຍ ນອນກິນເຂົ້ານີ້ແຫຼະ ເພິ່ນເອົາມາໃຫ້ຫ້າສອບຫົກສອບເລີຍ ເຈົ້າກໍໄດ້ແຕ່ສ່ຳນັ້ນ ຄັນເຈົ້າບໍ່ຄິດບໍ່ຫາອີ່ຫຍັງ. ໂດຍ ແມ່ນ. ຄິດຫາເອົາແນວໃດມັນຊິກຸ້ມຄອບຄົວເຮົາ ໂຕໃດມັນຊິປູກໄດ້ເປັນເງິນເປັນຄຳ ຄືຊຸມເຈົ້ານີ້ບໍ່ໄດ້ເຮັດໄຮ່ເຮັດນາ ຊິແຮ່ງຫາສຳບາຍ. ໂດຍ. ຄືຄົນເຮັດນາເພິ່ນຊິໄປບັດຄະນິງນຳນາ ວ່າອັນນີ້ເຈົ້າຊິຄະນິງຫຍັງ ເຈົ້າເຮັດຫຍັງ ເຈົ້າກໍຂາຍເປັນເງິນເປັນຄຳ. ໂດຍ. ບໍ່ໄດ້ຫຼາຍກໍຢ່າ ພໍໄດ້ມາຈຸນເຈືອຄອບຄົວເຮົານີ້. ໂດຍ. ຄືຜູ້ໃຫຍ່ເພິ່ນຊ່ວຍມື້ນີ້ ມື້ໜ້າເພິ່ນກໍໄປຊ່ວຍຜູ້ໃໝ່. ເພິ່ນກໍຊິບໍ່ລ້ຽງເຮົາຕະຫຼອດເດ້ ແຕ່ພໍ່ແມ່ເຮົາເພິ່ນກໍຍັງບໍ່ໄດ້ລ້ຽງເຮົາ. ໂດຍ ແມ່ນ. ເພິ່ນລ້ຽງເຮົາສ່ຳນີ້ກໍ ໂອ້ຍ ຊຸມເຈົ້າຍັງຈັກຊິເອົາມາແຕ່ຊິໃດມາຕອບແທນຄຸນເພິ່ນນະ. ບໍ່ມີແລ້ວ ບໍ່ມີແນວມາຕອບແທນເພິ່ນ ມີແຕ່ມືສິບນິ້ວແຫຼະ. ໂດຍ ນັ້ນແຫຼະ ເພິ່ນຊິຊ່ວຍມາ ບຸນບາລະມີເຈົ້າມີສ່ຳໃດ ເງິນຄຳແມ່ນຊິຫາໄດ້ງ່າຍໆ ເພິ່ນເອົາມາຊ່ວຍ ເງິນບໍ່ແມ່ນໜ້ອຍ ເພື່ອເຮືອນຊິແລ້ວເປັນຫຼັງ. ໂດຍ. ເຮັດເຮືອນແລ້ວພັດທຸກສິ່ງທຸກຢ່າງກໍຍັງເພິ່ນຄືເກົ່າບາດນີ້. ແມ່ນ. ນັບແຕ່ນ້ຳນະຂວດໜຶ່ງ ຄັນບໍ່ຊື້ໃຫ້ບັດໂພດ ບັດນີ້ເຈົ້າບັດບໍ່ມີ. ແມ້ແຕ່ເຂົ້າ ແມ້ແຕ່ນ້ຳ ເພິ່ນກໍຊ່ອຍເຫຼືອທຸກຢ່າງ. ຕື່ນເຕັ້ນແຮງແລ້ວ ດີໃຈຂະໜາດ ບໍ່ເຄີຍອັນນັ້ນຈັກເທື່ອ ບໍ່ມີໃຜມາຊ່ອຍຂະໜາດນີ້ຈັກເທື່ອ ຫາກະຄັ້ງແລກຈັ່ງຊີ້ ກະລູກກະຂໍດີໃຈແຮງ ຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ຜູ້ໃຫຍ່ໃຈດີຫຼາຍ ທຸກທ່ານ ທຸກທ່ານ ຜູ້ໃຫຍ່ໃຈດີທຸກທ່ານ ທີ່ຍື່ນມືເຂົ້າມາຊ່ອຍລູກຊ່ອຍຫຼານ ຂໍໃຫ້ພໍ່ແມ່ຢູ່ດີມີແຮງ ທຸກທ່ານເດີ ສາທຸ. ໂດຍ ຂອບຄຸນ ຂອບຄຸນ ຂອບຄຸນແມ່ບຸນຄືກັນ ທີ່ເປັນສະພານໃຫ້ລູກ ທີ່ໄດ້ມາເຖິງວັນນີ້ ກໍຂອບຄຸນ ຂອບຄຸນຫຼາຍໆ ແມ່ບຸນ ກໍຫຼັງຈາກມື້ນັ້ນຈົນຮອດມື້ນີ້ ຮອດມື້ສຸດທ້າຍ ແມ່ບຸນກໍບໍ່ເຄີຍປະເຄີຍລະເລີຍ ມາຈອບມາຄອຍ ເປັນສະພານບຸນ ກໍຂອບບຸນຂອບຄຸນຫຼາຍໆເດີ ແມ່ບຸນກໍໄດ້. ໂດຍ ສາທຸ ຄືກັນແຫຼະ ຊຸມເຈົ້າກໍໄດ້ ເພິ່ນເຮັດໃຫ້ແລ້ວກໍຄືເວົ້າຫັ້ນແຫຼະ ເຮັດຫາເອົາ ບັດນີ້ເພິ່ນຍັງເວົ້າຈື່ໄວ້ເດີ ຄົນເຮົານະ ຄັນວ່າຊິລືມຫຍັງກໍລືມໄດ້ ເພິ່ນວ່າ ຄະແນນຢ່າລືມຜູ້ມີພະຄຸນ. ໂດຍ. ລືມຫຍັງລືມໝົດ ຄັນເຈົ້າລືມຄົນທີ່ມີພະຄຸນຕໍ່ເຈົ້ານີ້ ບໍ່ໄດ້ໝາຍເຖິງວ່າຜູ້ໃຫຍ່ໃຈບຸນ ຫຼືວ່າທຸກຄົນ ຄົນໃດທີ່ມີພະຄຸນນີ້ ໂດຍ ເຈົ້າລອງສັງເກດເບິ່ງ ຫາກິນກໍບໍ່ຄຶດບໍ່ເກີນ. ແມ່ນ. ຫາຂຶ້ນສູງພຸ້ນກໍລົງຄືເກົ່າ. ໂດຍ. ເພາະຫຍັງ? ເພາະເຈົ້າລືມຜູ້ທີ່ເພິ່ນມີພະຄຸນຕໍ່ເຈົ້າ. ໂດຍ. ອັນນີ້ຂ້ອຍເຊື່ອໄດ໋. ເຊື່ອ. ມີແຕ່ເຮົາຍົກຍ້ອງເພິ່ນຂຶ້ນໃສ່ຫົວ ສາທຸ ເພິ່ນ ໃຫ້ເພິ່ນຢູ່ດີມີແຮງ ເພິ່ນຊ່ວຍເຫຼືອເຮົາມາ ຖ້າເພິ່ນບໍ່ຊ່ວຍເຫຼືອ ຊີວິດຊຸມເຈົ້າກໍບໍ່ດີຂຶ້ນປານນີ້. ໂດຍ. ເຈົ້າບໍ່ຢູ່ປ່າຢູ່ດອນພຸ້ນບໍ? ໂດຍ. ແລ້ວລູກເຈົ້າກໍຫ້າມື້ຍັງບໍ່ໄດ້ອາບນ້ຳ. ແມ່ນ. ດຽວນີ້ນ້ຳໃຊ້ເຈົ້າກໍມີ ເຮືອນນອນເຈົ້າກໍມີ ຄວາມກິນຄວາມຢູ່ ເຂົ້ານ້ຳຊ້ຳປາ ພັດລົມເພິ່ນກໍຊື້ໃຫ້ ເຈົ້າຄິດເບິ່ງ ນ້ຳບໍ່ມີເພິ່ນກໍຊື້ມາໃຫ້ເຈົ້າໃຊ້. ໂດຍ. ເຈົ້າຢາກໄດ້ເຈົ້າສູບເອົາ ເພິ່ນເຈາະຮູມັນໃຫ້ແລ້ວບັດນີ້ ຢາກໄດ້ຫຼາຍໂຍມມາຫຼາຍ ຢາກໄດ້ໜ້ອຍໂຍມມາໜ້ອຍ ຄິດມາຫາໄດ້ເນາະ ຊື້ໃດມັນມາໃສ່. ໂດຍ. ຕາມຄວາມຄິດຂ້ອຍດອກ ກໍແລ້ວແຕ່ຊຸມເຈົ້າ ບໍ່ຢາກເຮັດບໍ່ຢາກຫາກໍຢ່າ ຄັນໃຜບໍ່ຢາກໄດ້. ແມ່ນ. ອັນນີ້ ນະ ເຮັດຕ້ອງຫາຢູ່ແລ້ວ. ໂດຍ. ໄດ້ເຮັດໄດ້ຫາຢູ່ ມານັ່ງຖ້າ ຄືວ່າເພິ່ນຜູ້ໃຫຍ່ເຮົາກໍຊ່ວຍເຮົາຫຼາຍແຫຼະ ຊ່ວຍເຮົາຫຼາຍໆ ໄດ້ໃຫ້ເຮົາສະບາຍຂຶ້ນກວ່າເກົ່າ ສ່ຳນີ້ເຮົາຍັງບໍ່ເຮັດບໍ່ຫາ ກະຈັກຊິຮ້ອງວ່າແມ່ນຫຍັງແຫຼະ. ໂດຍ. ຢ້ານວ່າເຄີຍເຫັນມີມາໂລດ ເພິ່ນໃຫ້ມາໂລດ ທ່ຽວຄອຍແຕ່ທາງ ໂອ້ຍ ບໍ່ມາບໍ່ ເຂົ້າເບິດແລ້ວ ໂອ້ຍ ທ່ຽວໂທໃສ່ຢູ່ ເຂົ້າກິນກໍເບິດແລ້ວ ບໍ່ມາບໍ່ ກໍເຄີຍມີໄດ໋. ໂດຍ. ບໍ່ມີເຂົ້າກິນ ແຕ່ເພິ່ນກໍຊ່ອຍເຮົາ. ຄັນໂທຖາມເປັນຈັ່ງໃດ ຢູ່ດີມີແຮງບໍ່ ເຮັດໃຫ້ແລ້ວ ບໍ່ເຄີຍມີຈັກເທື່ອ. ໂດຍ. ມີແຕ່ວ່າບໍ່ມີ ໃຫ້ໄປຫາ ບໍ່ເຄີຍມີ ຍາກເຕີບຢູ່. ໂດຍ. ທີ່ເຂົາຊິຖາມຂ່າວຖາມຄາວ ຄືຜູ້ໃຫຍ່ໃຈບຸນເພິ່ນນີ້ແຫຼະ ເພິ່ນບໍ່ໄດ້ຕ້ອງການຫຍັງດອກ ເພິ່ນບໍ່ໄດ້ຕ້ອງການຫຍັງດອກວ່າເພິ່ນຢາກໄດ້ຫຍັງ ພຽງແຕ່ໃຫ້ແລ້ວ ເພິ່ນໃຫ້ຮູ້ຈັກທຳມາຫາກິນ ຮູ້ຈັກເພິ່ງພາໂຕເອງໄດ້ ຮູ້ຈັກປູກຈັກຝັງ ເພິ່ນຢາກເຫັນວ່ານຳເຮືອນເດີ່ນຊານເຈົ້ານີ້ ມີຫຍັງແນວກິນເປັນ ຂ່າເຈົ້າປູກຫຼາຍກໍໄດ້ຂາຍໜໍ່ມັນ. ໂດຍ. ຫົວສີໄຄປູກຈົນຮອກພຸ້ນ ຄັນບ່ອນເຮືອນນີ້ເຈົ້າຢາກເຮັດຮົ້ວ ເຈົ້າເຮັດຮົ້ວເອົາບ່ອນເຈົ້າຊິປູກນີ້ກ່ອນກໍໄດ້ ຮົ້ວໂຕນັ້ນຂ້ອຍຢ້ານເຈົ້າດູແລບໍ່ໄດ້ ມັນກວ້າງ ເຈົ້າເຮັດໄດ້ເຮັດກໍດີ ແຕ່ວ່າເອົາໝ່ອງເຮົາຊິປູກຜັກນີ້ກ່ອນ. ເອົາໝ່ອງເຮົາຊິປູກຜັກ. ແມ່ນ. ໂດຍ ແມ່ນ. ເອົາໂຕເຮົາຊິປູກຜັກນີ້ ມັນກວ້າງແລ້ວເຮົາກໍບໍ່ກຸ້ມ ບໍ່ກຸ້ມຮົ້ວກຸ້ມເຮົາຄືວ່າແຫຼະ. ໂດຍ. ໄມ້ມັນກະຢ່າງອັນນັ້ນແດ່ ແຕ່ວ່າເຮົາເຮັດຮ່ອມໄດ້ ເພາະເຮົາປູກຜັກປູກຫຍັງນີ້ພໍໄດ້ຢູ່. ນີ້ເຈົ້າເຮັດດັນໃສ່ນີ້ ໃສ່ນີ້ແລ້ວກໍປູກໝາກພິກ ປູກໝາກເຂືອນຳ ໃຫ້ປູກໝາກພິກ ສຳຄັນທີ່ສຸດໝາກພິກໝາກເຂືອນີ້. ໂດຍ. ພວກເຄື່ອງຄົວເຮືອນຊານເຮົາ. ໂດຍ. ຊື້ແຕ່ແນວເຮັດບໍ່ເປັນ ເກືອແປ້ງນົວບໍ່ ເຮັດບໍ່ເປັນນີ້ ໝາກພິກປູກໄດ້ ໝາກເຂືອປູກໄດ້ ຍາມຝົນມາປູກໝາກຖົ່ວໝາກແຕງ ດິນຊຸມເຈົ້ານີ້ ໂອ້ຍ ຊ່ຳຊິກິນ. ໂດຍ. ຂ້ອຍເບິ່ງນະ ແຕ່ຂ້ອຍມາເຫັນຍັງວ່າ ຄະແນນຢ່າປູກ ບ່ອນໃດມັນມີຮົມ ມັນບໍ່ເປັນໝາກ. ບໍ່ເປັນໝາກ ຮົມບ່ອນໃດຮົມແລ້ວບໍ່ເປັນແນວນີ້ ຜັກກໍຄືກັນ. ບໍ່ມີນີ້ ເຈົ້າໄປປູກຜັກຮົມມ່ວງນະ ມັນບໍ່ໄດ້ກິນນີ້ ຄັນເຈົ້າປູກຢູ່ບ່ອນອື່ນ ໃຫຍ່ແລ້ວ. ແມ່ນ. ເອົ້າ ພີ່ນ້ອງເອີຍ ມື້ນີ້ນັ່ງຢູ່ໃນເຮືອນມື້ນີ້ ທຳຄວາມສະອາດເຮືອນຊານ ຕື່ນມາປັດກວາດເດີ ລົດນາເດີ. ໂດຍ. ເບິ່ງເຄື່ອງຂອງຢູ່ເຮືອນ ຄັນບໍ່ໄດ້ໄປໃສ ໂຕນີ້ເນາະ ມັນບໍ່ເປັນຕາເອົາ ກະສອບຍັດເຂົ້າ ຍັດເຂົ້າ ໂຕໃດມັນບໍ່ເປັນຕາເອົານະ. ເຮືອນໃໝ່ກໍໃຫ້ມີແຕ່ແນວໃໝ່ໆຊະຂຶ້ນມາ. ໂດຍ. ໂຕມັນຂາດໆກໍເອົາມ້ຽນ ຫຼັງຈາກຂຶ້ນເຮືອນໃໝ່ແລ້ວຈັ່ງຄຸຍກັບເພິ່ນ ຜູ້ເພິ່ນຊິມ້າງໃຫ້ນີ້. ໂດຍ. ໃຫ້ເພິ່ນເອົາມ້ຽນ ບາດນີ້ເອົາມ້ຽນຈົບດີ. ແລະເພິ່ນກໍຢາກໃຫ້ທາງຜູ້ໃຫຍ່ເພິ່ນເນາະ ເພິ່ນແນະນຳຢາກໃຫ້ເຈົ້າລ້ຽງໄກ່ແດ່. ໂດຍ. ພໍໄດ້ຄ່ຳໄດ້ຂາຍ ລ້ຽງເດີ່ນເຈົ້າກໍກວ້າງ ແລ້ວເຈົ້າກໍປຸກຄອກໃຫ້ມັນສີໄກໆເຮືອນແດ່ ຂ້າງໄປຊີ້. ໂດຍ. ລ້ຽງມັນເດີ່ນກວ້າງຊີ້ ເພິ່ນເວົ້ານະ ມັນຫາກິນຊະກິນບວກກິນແມງ ໄດ້ເງິນໄດ້ຫຍັງເພິ່ນໃຫ້ຊີ້ ໂຕໃດທີ່ວ່າ ມັນຊິມາຕໍ່ຍອດໄດ້ວ່າຊັ້ນຊະ. ໂດຍ ຄັນໃຫ້ແລ້ວເຮົາບໍ່ມີແນວຕໍ່ຍອດກໍເບິດ. ແມ່ນ. ເຈົ້າຊື້ເອົາຊະ ໄກ່ບໍ່ຈັກ ແມ່ໄກ່ກໍເອົາໂຕສີສູງໆແດ່ມາລ້ຽງ ລ້ຽງໄກ່ແຈ້ມັນເປັນລາຄາ. ໂດຍ. ເຈົ້າຫາມາລ້ຽງໃຫ້ມັນເປັນທຶນເປັນຮອນວ່າ ຜູ້ໃຫຍ່ເພິ່ນໃຫ້ແລ້ວ ຫຼືວ່າເຈົ້າຊິເອົາໝູບໍ່ ໝູລ້ຽງນີ້ ເຈົ້າກໍຊື້ມາລ້ຽງເບິ່ງ. ແລ້ວກໍຫາຄືເຂົາແຫຼະ ໝູຫາເຜືອກຫາມັນຊອຍຕົ້ມ ຂ້ອຍເຫັນເຂົານະ ຕົ້ນກ້ວຍ. ຕົ້ນກ້ວຍ. ຄັນເຈົ້າຢາກລ້ຽງໃຫ້ມັນຕໍ່ຍອດ ຫົວກະປຸກ ມັນກິນບໍ່ເປັນແບບນະ ມັນເບິດບໍ່ເປັນ. ໄກ່ຄືກັນ ເຈົ້າຊື້ມາຈັກສີ່ຫ້າແມ່ ແລ້ວໄກ່ຜູ້ຊະໂຕໜຶ່ງບາດນີ້ ມາລ້ຽງ ແລ້ວກໍເຮັດຄອກໃຫ້ມັນຈົບດີ ບໍ່ໃຫຍ່ກໍເຮັດຈົບດີ ເຮັດຊ່ວງຊິເປັນຢູ່ແທ້ ຂ້ອຍວ່າ. ໄມ້ກະລິກກິກກອກມັນມີນີ້ ສັງກະສີເຈົ້າກໍມີ. ນີ້ເຮັດຄອກໄກ່ ເພິ່ນໃຫ້ເງິນມາ ໂອ້ຍ ເອົາໂຕນີ້ໄວ້ຕໍ່ຍອດກ່ອນ ເຖິງເທື່ອພໍໄດ້ ໂອ້ຍ ເງິນຜູ້ໃຫຍ່ເພິ່ນໃຫ້ມາແລ້ວນີ້ ລ້ຽງໄກ່ກ່ອນ ລ້ຽງໝູກ່ອນ ໝູນ້ອຍມີບໍ່ ໄປຂາຍໂຕເທົ່າໃດຢູ່ພີ້ ໂຕທີ່ 25 ແສນບໍ່ ຫຼືໂຕລະລ້ານບໍ່ຢູ່ພີ້? ໂຕລະພັນປາຍ. ໂຕລະພັນປາຍ. ຄັນໝູມັນແພງກໍເອົາໄກ່ເອົາ ຈັກ ເພາະວ່າເຂົ້າເຫ່ຍລົງ ພໍມັນໄດ້ເກັບກິນ. ໂດຍ. ກໍບໍ່ລ້ຽງຫຼາຍ ລ້ຽງຫຼາຍວ່າຢ້ານບໍ່ມີແນວເກືອ. ຕາມນີ້ແຫຼະພີ່ນ້ອງເອີຍເນາະ ແມ່ບຸນກໍມີແຕ່ຊິເມືອແຫຼະບາດນີ້. ໃຫ້ຊຸມເຈົ້າພັກຜ່ອນຊະ ຫາເວົ້າຄົນເວົ້າຫຍັງ ກະວ່າ ໂອ້ຍ ຂ້ອຍເວົ້າໄດ້ປະມານ 10 ຄົນ. ຫາກທີ່ສຳຄັນນະ ໄປພຸ້ນກ່ອນ ໄປບ່ອນນັ້ນນະ ບ່ອນທີ່ວ່າຜູ້ອາຈານເພິ່ນນະ ເຈົ້າຊິໄປກັບໃຜ? ດຽວໄປຖາມລຸງ. ລຸງໃສ? ລຸງເຮືອນຫຼັງໃຫຍ່ ເຮືອນຫຼັງນັ້ນ. ພີ່ນ້ອງເຈົ້າບໍ່? ໂດຍ ພີ່ນ້ອງທາງຜົວ ພີ່ນ້ອງທາງເດັກນ້ອຍຊຸມນີ້ແຫຼະ. ຊິຫາເພິ່ນພາໄປ. ໂດຍ. ຊິຫາເພິ່ນພາໄປ. ລູກເມຍເພິ່ນບໍ່ຮ້າຍບໍ່? ບໍ່ ເພິ່ນໄປເວົ້ານຳເມຍເພິ່ນ ບາງເທື່ອເພິ່ນມາເອົາໄປເອົາ. ຢ້ານວ່າ ຢ້ານວ່າ ຢ້ານເພິ່ນຕິໄດ້ ໄປໃຊ້ລູກຜົວເພິ່ນ. ບໍ່ ໄປເວົ້ານຳເພິ່ນ ໄປເວົ້າກັບສອງຄົນຄືເພິ່ນ ແລ້ວເພິ່ນກໍບອກໃຫ້ພວກໄປດອກ. ກໍບອກກໍຊິໄປໃຫ້ນ້ອງສາວ ອັນໃຫ້ນ້ອງຊາຍພາໄປ ຜູ້ເອົາເຂົ້າສານຂຶ້ນພ້ອມຫັ້ນແຫຼະ. ຫາຜູ້ນີ້ແຫຼະໄຄແດ່. ໂດຍ. ລາວມີລົດບໍ່ລາວນະ? ລາວກໍບໍ່ມີລົດ ຕ້ອງໄປຢືມລົດໃຫ້ລາວໃໝ່. ເຈົ້າກໍຕື່ມນ້ຳມັນໃຫ້ເຂົາເດີ. ໂດຍ. ໄປເວົ້າໄປຫຍັງເບິ່ງ ແລ້ວກໍມາເວົ້ານີ້ເອື້ອຍນ້ອງ ກັບຜູ້ທີ່ວ່າເພິ່ນ ອັນນັ້ນນະ ເອື້ອຍນ້ອງເຈົ້າ ຜູ້ທີ່ເພິ່ນພາມາມື້ນັ້ນ. ໂດຍ. ກໍໄປເວົ້າເພິ່ນ ເອື້ອຍນ້ອງໃກ້ທັນເຮົານີ້ແຫຼະ. ໂດຍ. ມາແຕ່ງພາເຂົ້າພານ້ຳເຮັດນັ້ນແຫຼະເນາະ. ໂດຍ. ໄປ ດຽວຊິເມືອກ່ອນ ບາດນີ້ພີ່ນ້ອງ ລົງຕາລ່າງກ່ອນ. ອັນນີ້ນັ່ງຢູ່ເທິງມື້ນີ້ ມັນລົມ. ໄປ ລົງຕາລ່າງ. ພີ່ນ້ອງ ດຽວຄລິບນີ້ກໍຊິຂໍຈົບກ່ອນ ຊິເມືອແລ້ວເດີ ບາດນີ້ເດີ. ເອົາແລ້ວຈັ່ງໃສ່ ໂດຍ ເອົາ ດຽວມື້ໜ້າມາໃໝ່ ມື້ນີ້ໄປກ່ອນ. ສະບາຍດີ ສະບາຍດີ.